ທັບນັກກິລາຮຸ່ນອາຍຸບໍ່ເກີນ 13 ປີ ຂອງສະໂມສອນ WIG ນາຄາ ອອກເດີນທາງໄປປະເທດປອກຕຸຍການເປັນທີ່ຮຽບຮ້ອຍແລ້ວ ເພື່ອເຂົ້າຮ່ວມແຂ່ງຂັນບານເຕະເຍົາວະຊົນ ໄອເບີຄັບ 2025 ຫຼັງຈາກເດີນທາງໄປຝຶກຊ້ອມຢູ່ທີ່ປະເທດໄທເປັນເວລາໜຶ່ງອາທິດ. ນັກກິລາ U13 ສະໂມສອນ WIG ນາຄາ ພ້ອມດ້ວຍຄະນະຄູຝຶກລວມ 20 ຄົນ ໄດ້ເດີນທາງອອກຈາກປະເທດໄທ ເພື່ອມຸ່ງໜ້າສູ່ຈຸດໝາຍເມືອງລິສບອນ ປະເທດປອກຕຸຍການ ໃນວັນທີ 30 ມິຖຸນາ 2025 ນຳພາໂດຍທ່ານ ວຽງໄຊ ວິໄລກຸນ ປະທານສະໂມສອນ WIG ນາຄາ ແລະ ນຳທັບລົງສະໜາມໂດຍສອງອ້າຍນ້ອງຄື ທ້າວ ເອກະລາດ ວິໄລກຸນ ຜູ້ເປັນອ້າຍ ແລະ ທ້າວ ອະນຸສັກ ວິໄລກຸນ ຜູ້ເປັນນ້ອງ ເພື່ອເຂົ້າຮ່ວມແຂ່ງຂັນບານເຕະເຍົາວະຊົນລາຍການ ໄອເບີຄັບ 2025 ທີ່ປະເທດປອກຕຸຍການ ຫຼື ໂປຕຸເກດ ໃນທະວີບເອີຣົບ ທີ່ຈະໄດ້ຈັດຂຶ້ນໃນວັນທີ 1 ຫາ 7 ກໍລະກົດ 2025 ເຊິ່ງລາຍການນີ້ເປັນລາຍການໃຫຍ່ຈາກເອີຣົບ ແລະ ອາເມລິກາ ໂດຍມີເຖິງ 48 ທີມຈາກ 60 ປະເທດເຂົ້າຮ່ວມ, ແບ່ງອອກເປັນ 12 ກຸ່ມ, ກຸ່ມລະສີ່ທີມ. ສະໂມສອນ WIG ນາຄາ ແມ່ນຖືກຈັດຢູ່ກຸ່ມໜຶ່ງ ຮ່ວມກັບເຈົ້າພາບ GD Estoril Praia ທີມຈາກໂປຕຸເກດ, FC Nana Junior ທີມຈາກໂຣມານີ ແລະ Indy Eleven ທີມຈາກສະຫະລັດອາເມລິກາ. ເຊິ່ງການອອກເດີນທາງ, ທ່ານ ສອນວິໄລ ສີຫາວົງ ຫົວໜ້າຄູຝຶກສະໂມສອນ WIG ນາຄາ ໄດ້ໃຫ້ສຳພາດເຖິງການຝຶກຊ້ອມຢູ່ປະເທດໄທ ທີ່ໄດ້ມີການກະກຽມພ້ອມຫຼາຍຢ່າງ ເພື່ອວາງແຜນໃນການເຂົ້າຮ່ວມແຂ່ງຂັນ. ສະບາຍດີ, ຂ້າພະເຈົ້າ ສອນວິໄລ ສີຫາວົງ ເປັນຫົວໜ້າຄູຝຶກຂອງສະໂມສອນ WIG ນາຄາ. ກ່ອນອື່ນເບິດ ຂ້າພະເຈົ້າຕ້ອງຂອບໃຈປະທານສະໂມສອນເນາະ ທ່ານ ວຽງໄຊ ວິໄລກຸນ ທີ່ເຫັນຄວາມສຳຄັນໃຫ້ແກ່ນ້ອງໆ ແລ້ວພານ້ອງໆນັ້ນມາເກັບໂຕຢູ່ທີ່ໃຈຟ້າເປັນເວລາອາທິດໜຶ່ງເນາະ. ການມາເກັບໂຕຢູ່ທີ່ໃຈຟ້າຄັ້ງນີ້ແມ່ນເຮົາໄດ້ຫຼາຍສິ່ງຫຼາຍຢ່າງ ບໍ່ວ່າຈະເປັນເວົ້າເລື່ອງ private ກັນເປັນສ່ວນໂຕ ເວົ້າເລື່ອງສະໜາມເນາະ ສະໜາມກັບສະໜາມມາດຕະຖານເນາະ ເລື່ອງອາຫານການກິນ ທີ່ພັກ ທຸກສິ່ງທຸກຢ່າງແມ່ນເພິ່ນອຳນວຍຄວາມສະດວກເນາະ ເພິ່ນກະເປັນມືອາຊີບເນາະ ແລະ ທາງທີມງານຄູເຮົາກະໄດ້ມີເວລາໂອ້ລົມ ແລະ ປຶກສາຫາລືກັນຫຼາຍ ກໍວາງແຜນເພື່ອກຽມທີ່ຈະໄປແຂ່ງຂັນນີ້ເນາະ. ກ່ອນອື່ນເບິດ ຂ້າພະເຈົ້າຕ້ອງຂອບໃຈອາຈານຈອດ ແລະກະຫຼວງພໍ່ອະລົງກົດເນາະ ທີ່ເພິ່ນອຳນວຍຄວາມສະດວກ ບໍ່ວ່າຈະເປັນເລື່ອງທີ່ພັກ, ອາຫານການກິນ, ສະໜາມຊ້ອມ ແລະ ຫຼາຍໆສິ່ງຫຼາຍຢ່າງທີ່ເພິ່ນອຳນວຍຄວາມສະດວກ. ຂ້າພະເຈົ້າຕ້ອງຂອບໃຈເນາະ ທີ່ເພິ່ນເຫັນຄວາມສຳຄັນເນາະ ແລະ ຮອດເວລານີ້ເຮົາ ທາງສະໂມສອນຂອງເຮົາ ນ້ອງໆ ກໍມີຄວາມພ້ອມແລ້ວທີ່ຈະອອກໄປແຂ່ງຂັນຢູ່ທີ່ປະເທດໂປຕຸເກດເນາະ. ຂ້າພະເຈົ້າຕ້ອງຝາກແຟນບານທົ່ວປະເທດ ແຟນບານ WIG ແຟນບານຢູ່ທີ່ປະເທດລາວ ຝາກຊົມຝາກເຊຍນ້ອງໆ WIG ເນາະ. ແນ່ນອນ ເຮົາໄປນີ້ແມ່ນ ຄືຂ້າພະເຈົ້າເວົ້າທີແລກວ່າ ຈະເປັນການໄປເອົາປະສົບການກໍວ່າໄດ້ ເພາະວ່າເນາະ ນ້ອງໆອອກໄປຢູໂຣບໄດ້ 11 ຄົນນີ້ເປັນຄັ້ງແລກ. ແຕ່ຂ້າພະເຈົ້າກໍເຊື່ອໝັ້ນສັກກະຍະພາບ ແລະກໍເຊື່ອໝັ້ນທີມງານໂຄ້ດທຸກຄົນ ເພາະເຮົາເຮັດວຽກມາໜັກ ເຊື່ອວ່ານ້ອງໆນັ້ນຕ້ອງເຮັດໄດ້ດີໆ ແລະ ເຮົາຈະເອົາຜົນສຳເລັດມາຝາກຄົນລາວທົ່ວປະເທດ. ຂອບໃຈ. ເຊິ່ງນີ້ກໍເປັນບັນຍາກາດການເດີນທາງຂອງນັກກິລາ ແລະ ບັນດາຄູຝຶກຈາກສະໂມສອນ WIG ນາຄາ ເພື່ອເຂົ້າຮ່ວມການແຂ່ງຂັນລາຍການໃຫຍ່ຄັ້ງທຳອິດຂອງຮຸ່ນອາຍຸບໍ່ເກີນ 13 ປີ ແລະ ເປັນປະສົບການຄັ້ງທຳອິດຂອງສະໂມສອນ ທີ່ນຳພານັກກິລາເຂົ້າຮ່ວມຢູ່ປະເທດປອກຕຸຍການ ໃນການແຂ່ງຂັນຮູບແບບເດີ່ນໃຫຍ່ 11 ຄົນ ຖືວ່າເປັນຄວາມທ້າທາຍໜຶ່ງ ທີ່ບັນດານັກເຕະ ແລະ ຄູຝຶກຈະໄດ້ສູ້ຊົນ ເພື່ອຫາໄຊຊະນະ ແລະ ທັງເປັນການເກັບກ່ຽວປະສົບການໃຫ້ກັບນັກກິລາເຍົາວະຊົນ ກໍຄືລູກຫຼານລາວ ໃນເວທີສາກົນທຸກທ່ານ ຫຼື ແຟນບານ ສາມາດຕິດຕາມການແຂ່ງຂັນ ແລະ ການເຄື່ອນໄຫວຕ່າງໆ ໄດ້ທີ່ເພຈເຟສບຸກຂອງສະໂມສອນ WIG ນາຄາ ທີ່ໄດ້ມີການໄລຟ໌ສົດ ແລະ ອັບເດດການແຂ່ງຂັນທຸກໆນັດ.